ບໍ່ນີ້? ຈະແມ່ນສັງ ຂ້ອຍກໍບໍ່ເຄີຍເຫັນຄືກັນເນາະ. ພີ່ ອີ່ຫຍັງໝາກອະລ່ອຍ? ເຈົ້າເຄີຍເຫັນກິນບໍ່ໝາກອະລ່ອຍນະ? ກໍບໍ່ເຄີຍແລ້ວ ໝາກອະລ່ອຍ ນີ້ມັນເປັນແບບໃດກໍບໍ່ ເພາະວ່ານຳຂ້ອຍກໍມີ ມັນຢູ່ບ່ອນໃດລະ ບັດນີ້ຂ້ອຍຄືບໍ່ເຫັນຊັ້ນ. ຈັກແລ້ວເນາະ. ເອົ້າ ລາວວ່າ ເອື້ອຍຜູ້ບອກວ່າແນວໃດເກາະ? ເອື້ອຍບອກວ່າໃຫ້ຂ້ອຍແກ້ສົ້ງແກ້ເສື້ອ. ຊັ້ນຄືບໍ່ແກ້ຊັ້ນ? ເອົ້າ ແກ້ກໍເຫັນເບິດລະເນາະ. ກໍເຫັນນັ້ນລະ ມັນຈັ່ງອັນນັ້ນ. ໂອ້ຍ ກັບເອື້ອຍ ຂ້ອຍວ່າມັນບໍ່ເຂົ້າທ່າແລ້ວລະ ຢ່າລາວຊິໄປຊ້າລາວກະເນາະ. ຖ້າຟັງເບິ່ງລາວມາຈັ່ງເຮັດຕາມລາວກໍໄດ້ດອກ ຊັ້ນບໍ່ຮູ້ອີ່ຫຍັງແນ. ເບິ່ງໄປເບິ່ງມາຄືຜູ້ຈົບບໍ່ງາມແທ້ບາດນີ້. ຢູ່ບ້ານໃດເມືອງໃດ? ຢາກຖາມລາວຈັງ. ໂອ້ຍ ໄອ້ຫາ ເຈົ້າຄືນຸ່ງສິ້ນມາຫວານີ້? ບໍ່ເຫັນອີ່ຈ່ອຍບໍ? ວ້າ ເຫັນຢູ່ໃສບັດນີ້? ໂອ້ ກູນຸ່ງສິ້ນອີ່ຈ່ອຍບໍ? ຫາມັນເບິ່ງ. ເຈົ້າເປັນຈັ່ງຊັ້ນເລີຍຫວາ? ເອົ້າ ອີ່ຈ່ອຍໄປໃສລະບາດນີ້? ລາວນຸ່ງສິ້ນຜູ້ໃດມາ ໄວ້ສິ້ນເອື້ອຍເຈົ້າຊັ້ນບໍ? ສົງໄສສິ້ນອີ່ຈ່ອຍຫັ້ນນະ. ໂອ້ຍ ອີ່ຈ່ອຍ ອີ່ຈ່ອຍ ນີ້ ເຈົ້າສົ່ງໄປໃຫ້ບັກຫາ ຄືນຸ່ງສົ່ງໄປຫາບາດນີ້? ສົ່ງບັກຫາຕິ ບັກຫາກໍບອກກູມາ ແລ້ວຍັງວ່າພາກັນແກ້ແລ້ວ. ລາວໄປແລ້ວ ແກ້ແລ້ວ ບັດນີ້ມີຄົນມາຂີ່ ຕື່ນຄົນຂີ່ບາດນີ້ແລ່ນ ບັດນີ້ມັນເອົາກະໂປງກູໄປ ເຫັນມັນມາບໍ່? ລາວແລ່ນໄປແລ້ວ ໄປທາງນີ້ ໄປທາງນີ້. ທາງໃດ? ໄປທາງນີ້ລະ. ໄປທາງນີ້ ໄປທາງນີ້ ທາງນີ້ ໄປລັດເຂົາອີກແລ້ວ. ລັດໜ້າມັນຕິ. ໄປໂລດຊັ້ນ. ໂອ້ຍ ຂ້ອຍວ່າເອື້ອຍເຈົ້າມາໄວ້ຂ້ອຍອັນນັ້ນແລ້ວລະ. ອີ່ສັງລະ? ສົງໄສລາວພາກັນກິນໝາກອະລ່ອຍແລ້ວ. ຈັກແລ້ວເນາະ. ໂອ້ ຊ່າງເປັນບາດນີ້. ໂອ້ຍ ຈະແມ່ນສາດເອື້ອຍໃຜ ຂາຍໜ້າຂາຍຕາ. ມາເຫັນເຈົ້າຄືວ່າຜູ້ຈົບຜູ້ງາມແທ້ ຢູ່ບ້ານໃດລະ? ມາແຕ່ບ້ານໃດ ຄືຜູ້ສູງຜູ້ງາມແທ້ລະ? ບ້ານນອກກໍຢູ່ແຖວນີ້ລະ ເປັນຄົນບ້ານນອກຄອກນາແຖວນີ້ລະອ້າຍ. ອີ້ ບ້ານນອກຄອກນາຄືຜູ້ງາມປານນີ້ລະ? ໂອ້ຍ ຈັກຊິມາຫາຍ້ອງຄົນບ້ານນອກຫຼາຍເນາະ. ບໍ່ໄດ້ຍ້ອງ ງາມອີ່ຫຼີນັ້ນລະ. ຜູ້ບ່າວບ້ານນີ້ຄືມາປາກຫວານແທ້ເນາະ. ແລ້ວອັນນີ້ນາງເອີຍນາງ ວ່າຈັ່ງໃດ? ຍາມມາເຫັນໂດຍນາງນ້ອງ ເນື້ອອ່ອນໆສະເໜ່ຫານີ້ແລ້ວ ໂອ້ຍ ວ່າໃນຕານ້ອງນາງເອີຍ ເບິ່ງໄປໂດນແຮງງາມລົ້ນ. ຊິມາຫາຍ້ອງຂ້ອຍຫຼາຍເນາະ. ອີ່ຫຼີ. ບໍ່ເຊື່ອດອກ. ບໍ່ເຊື່ອຈັ່ງໃດ ເຈົ້າກໍຖາມເຂົາງາມໆພຸ້ນຕະນະ. ໂອ້ຍ ລາວຖາມລາວ ລາວກໍຕົວະຂ້ອຍຄືກັນກັບເຈົ້າຕົວະຫັ້ນແຫຼະ. ຊິຕົວະຫຍັງ ລາວເປັນຄົນເຫຼືອນຟ້າ ເທວະດາເນາະປັ້ນແຕ່ງ. ກະຄົນນີ້ລະ. ເປັນຄົນບໍ? ໂດຍ. ຢ້ານວ່າເປັນເທວະດາ ເທວະດາປອມໂຕມາຊະແດ່. ບໍ່ປານນັ້ນດອກ. ລາວແປງລົງມາແຕ່ຊັ້ນຟ້າ ຊັ້ນບໍ່ລາໝ່ອມຜານາງ ລະຈົນວ່າຕາອາຍຄ້າງເນາະ ອາຍຄ້າງ ຍາມຫຼຽວເບິ່ງເນາະດົນໆ. ອ້າຍເບິ່ງກະງາມອີ່ຫຼີນັ້ນລະ ຢ້ານຢູ່ ຢ້ານອ້າຍອົດບໍ່ໄດ້ຊະແດ່. ອົດຫຍັງຢູ່ນີ້? ຢ້ານອ້າຍອົດຂຶ້ນອັນນັ້ນ. ຂຶ້ນອີ່ຫຍັງ? ຂຶ້ນງາຂາມ. ເອົາ ງາຂາມກໍໄປຂຶ້ນຢູ່ກົກຂາມພຸ້ນຕິເນາະ. ລະ ງາຂາມຢູ່ແຖວນີ້ບໍ່ມີໃດ. ລະຫົວໃຈໃສມັນເບຍເລີບໍ່ອ່ອນ ຢາກຢອກຢາກໄດ້ຖາມນ້ອງ. ຖາມຈັ່ງໃດ? ຖາມມາໂລດ. ລະຖາມເຖິງເຮືອນເນາະ ເຖິງຫ້ອງ ພູມສັນຖານບ້ານນ້ອງຢູ່ ຖາມເຖິງແຟນ ເຫັນອີ່ຈ້ອຍບໍ່? ບໍ່ເຫັນ. ເຈົ້າຄືນຸ່ງຈັ່ງຊີ້ມາເລີຍ ຄືແກ້ສົ້ງເຫຼືອແຕ່ບັອກເຊີ. ກູນຸ່ງສິ້ນເດີມເສີອີ່ຈ້ອຍ. ໂອ້ຍ ເອື້ອຍຂ້ອຍບໍ່ແມ່ນເສັດຮຽບຮ້ອຍໝົດລະບໍ່? ຂ້ອຍວ່າລາວຄືຊິເປັນຕາມ່ວນ. ໂອ້ຍ ແລະໃນຫົວໃຈນໍຂອງນ້ອງ ມີຄົນຈອງແລ້ວຫຼືໄປ? ບໍ່ທັນມີດອກ. ຢ້ານຫຼາຍເດ້ ຢ້ານອ້າຍອົດນໍບໍ່ໄດ້ ຢ້ານພີ່ອົດນໍບໍ່ໄດ້ ຢາກຂໍແມ່ນງາຄຳ ໂອ້ຍ ຄົນງາມເອີຍ ໂອ້ຍນໍ ໂອ້ຍນາ ໂອ້ຍ ລັນນາ. ເຈົ້ານະບໍ່ທັນມີຊູ້ມີແຟນບໍ່ຕິ? ໂດຍ ນ້ອງບໍ່ທັນມີດອກອ້າຍ. ບໍ່ໄດ້ຕົວະຕິ? ຄົນຄືນ້ອງບໍ່ຊິຕົວະຄົນເປັນເນາະ. ລະມາບັດນີ້ລະພີ່ເອີຍພີ່. ວ່າຈັ່ງໃດລະ? ລະພີ່ມາຖາມຂ່າວນ້ອງ ຄືນ້ອງລະອ່ອນຮອດສາຍໃຈເດ້ນ້ອງ. ໂອ້ຍ ພີ່ມາໄຂຄວາມໃນ ວ່າຈິງເວີຍທາງນ້ອງ. ກະລອງຖາມເບິ່ງຫັ້ນນາ ບາດເທື່ອມີຊູ້ມີແຟນເດ້. ລະຖາມວ່າໂຕອ້າຍນາງນ້ອຍ ມີແຟນສອນ ສອນລະໄປພີ່ເອີຍ. ລະໂອ້ຍແດ່ນ້ອງ ນາງບອກໃຫ້ກະໄດ້ ນາງບອກໃຫ້ກະໄດ້ ບໍ່ທັນສອນແມ່ນຮ່ວມນອນເອີຍ. ອີ່ຫຼີນີ້? ກະອີ່ຫຼີນີ້ແຫຼ້ວ. ເຈົ້າເຫັນບໍ່ ມີຜູ້ຊາຍຄົນໜຶ່ງເຂົາຫຼົງມັກເຈົ້າຊັ້ນເດ້. ໃສດຽວນີ້ ແມ່ນຜູ້ໃດຊິມາຫຼົງມັກຂ້ອຍເນາະ ຄົນບ້ານນອກຄອກນາ. ບໍ່ເຫັນນະ. ກໍບໍ່ເຫັນຫັ້ນແຫຼ້ວ ຢູ່ໃສ ຢູ່ໜ້າເວທີນີ້ບໍ່ ລາວຊິເອົາຂ້ອຍສະເພາະນີ້. ຄັນຊັ້ນເຫັນບໍ່ ນົກຢູ່ຕົ້ນໄມ້ນັ້ນນະ. ນົກຢູ່ໃສດຽວນີ້? ພຸ້ນໆ ຫຼຽວໄປ ຫຼຽວໄປພຸ້ນ. ນັ້ນ ເຫັນບໍ່ ເຫັນບໍ່ ເຫັນບໍ່ລະ? ເປັນຫຍັງຢູ່ນີ້? ບໍ່ ຂ້ອຍວ່າຊວນໃຫ້ເຈົ້າເບິ່ງນົກຊັ້ນເດ້. ເອົາ ເບິ່ງນົກອີ່ຫຍັງ ມາກຸມມາກອດພໍ່ນີ້. ຂ້ອຍຢ້ານກໍອົດບໍ່ໄດ້ຊັ້ນເດ້. ໄປເບິ່ງທ່າທາງບໍ່ເປັນເລື່ອງເປັນລາວເລີຍ. ແຕ່ອ້າຍຂ້ອຍກັບເອື້ອຍເຈົ້າກັນອັນນັ້ນແລ້ວ. ລະພີ່ເອີຍພີ່. ວ່າໃດ? ລະພີ່ເອີຍພີ່ ລະພີ່ບອກວ່າ ວ່າຊິເອົາໄວ້ນາງນ້ອຍ ໃຫ້ສາຍໃຈເອີຍ ເອົາສອນມອນ. ຄັນບໍ່ທັນມີຊູ້ມີແຟນອີ່ຫຼີ. ລະຢ້ານອ້າຍແດງ ຢ້ານອ້າຍມີໄວ້ຜູ້ສອນ ໂອ້ຍ ທາງອ້າຍນີ້ກ້າວຈາ. ບໍ່ມີ. ບໍ່ແມ່ນວ່າຊິມາຕົວະນ້ອງເດ້. ຄັນຊິມີກໍຊິມີດຽວນີ້ລະ. ເຮ່ໆໆ ເວົ້າຈັ່ງໃດແຮ່ງຫຍັບມາບັດນີ້. ກໍຍັງວ່າອ້າຍເຫັນເຈົ້າແຕ່ທຳອິດ ອ້າຍກໍຄິດຫຼົງມັກຫຼົງຮັກໄປເດ້. ເວົ້າອີ່ຫຼີນີ້ເດ້. ອີ່ຫຼີ. ແມ່ນ ສະມາມັກໄວ້ມັກວ່າ. ຊິຍາກຫຍັງດຽວນີ້. ຄືວ່າມັກໄວ້ແທ້ ບໍ່ຕິ ສະບອກວ່ານ້ອງເປັນຄົນທຸກຄົນຍາກ. ທຸກຍາກປາກໝອງ ອ້າຍບໍ່ຕີຊະເດ້. ລະພີ່ເອີຍພີ່ ລະຢູ່ຄົນດຽວຄືໄມ້ຄັນໄຕເອີຍ ນ້ອງເພື່ອນຢູ່. ຄືເວົ້າເປັນຕາອີ່ຕົນແທ້. ລະໂອ້ຍແດ່ນ້ອງ ອັນວ່າທາງໂອ້ຍຝ່າຍຊູ້ ໂອ້ຍທາງນ້ອງ ແມ່ນບໍ່ມີ ໂອ້ຍ ນ້ອງທາງນ້ອງ ແມ່ນບໍ່ມີ ໂອ້ຍແດ່ລະນ້ອງ ໂອ້ຍນ້ອຍນາ ໂອ້ຍລະນາ. ຄືຈັ່ງຊີ້ດອກອ້າຍ ສ່ວນວ່ານ້ອງນັ້ນຊິມີໃຜຊິມາເບິ່ງມາແຍງ ສ່ວນນ້ອງເປັນຄົນທຸກຍາກຍາກ ແລ້ວກໍຄົນຂີ້ຮ້າຍຈັ່ງຊີ້ ແມ່ນໃຜຊິມາເບິ່ງດຽວນີ້ຫື? ໂອ້ຍ ຄືເວົ້າຖ່ອມຖະໜອມໂຕແທ້ເດ້ ຢ້ານຢູ່ດອກ ໄອ້ຫາກໍບໍ່ມາ. ເອື້ອຍເຈົ້າກັບອ້າຍຂ້ອຍຢ້ານລາວອັນນັ້ນແລ້ວ. ອີ່ຫຍັງ? ພາກັນກິນໝາກອະລ່ອຍ. ໂອ້ຍ ບັກອະລ່ອຍ ບັກອະລ່ອຍແນວໃດເນາະ? ຂ້ອຍກໍຍັງບໍ່ເຄີຍຮູ້ ຈັກ ລາວສັ່ງຂ້ອຍວ່າແນວໃດ? ລາວວ່າໃຫ້ແກ້ສົ້ງແກ້ເສື້ອບໍ່ແມ່ນຊັ້ນບໍ່? ເຮີ້ຍ ຊິແກ້ອີ່ຫຼີບໍ່ນີ້? ຂ້ອຍລືມ ກໍແກ້ອີ່ຫຼີນັ້ນລະ ແນວໃດມັນຊິວ່າຈັ່ງໃດ? ເອົາເລີຍ ເປັນຫຍັງ? ໂອ້ຍ ບໍ່ໄດ້ເຫັນດອກ ມີແຕ່ນີ້ສອງຄົນ ເຮົາສອງຄົນຊັ້ນເດ. ໂອ້ຍ ບໍ່ຢ້ານ ຊິຢ້ານ ເຮັດເລີຍໂລດ ເຮັດໂລດ. ໂອ້ຍ ເວົ້າຕົວໃດ ຫຍັບມາ ຫຍັບມາບັດນີ້. ໂອ້ຍ ເຈົ້າເຄີຍເຫັນບັກອະລ່ອຍບໍ່? ບໍ່ ບໍ່ເຫັນ ບໍ່ເຫັນນະ ຈັ່ງວ່າຢ້ານຢູ່ດຽວນີ້. ຄັນຊັ້ນ ບອກບັກອະລ່ອຍແນວໃດ ບອກຂ້ອຍແດ່. ຮະ? ມັນກໍບໍ່ມາຊັ້ນເດ. ບອກຂ້ອຍແດ່ ກິນຢູ່ບັດນີ້. ຖາມຊື່ສຽງຮຽງນາມແດ່ ວ່າເຈົ້ານັ້ນຊື່ຈັ່ງໃດຊັ້ນເດ? ຊື່ນ້ອງຕິ? ແມ່ນ. ຊື່ວ່າໄກ່ອຳພອນ. ໄກ່ອຳພອນ. ໂດຍ. ຄູ່ຊ້ອນຄູ່ນອນຊ້ອນບ່ອນກໍບໍ່ມີ. ບໍ່ທັນມີດອກ. ໂອ້ຍ ຄັນມີກໍຄືຊິມີຜູ້ເວົ້າຢູ່ນີ້ບໍ່ຈັກເນາະຊັ້ນ. ອີ່ຫຼີບໍ່? ກໍອີ່ຫຼີແຫຼະເນາະ. ຄັນຊັ້ນເຮັດເລີຍເປັນຫຍັງນະ? ແໝ ເວົ້າໄປເວົ້າມາກໍເຮັດອີກແລ້ວ. ໂອ້ຍ ເຮັດອີ່ສັງດຽວນີ້? ກໍເຮັດໃຫ້ມັນມ່ວນນັ້ນລະ. ເຮັດ ຂ້ອຍບໍ່ເຂົ້າໃຈດອກຈ້າ ມັນເຮັດອີ່ສັງ? ເອົາຈັ່ງຊີ້ ເອົາຈັ່ງຊີ້ສາ. ອ້າຍວ່າ ເວົ້າຕັ້ງແຕ່ດົນ ນ້ອງກໍຍັງບໍ່ໄດ້ຮູ້ຈັກຊື່ສຽງຮຽງນາມອ້າຍເດ້. ອ້າຍຊື່ຈັ່ງໃດກໍ? ອ້າຍມີນາມວ່າຖາວອນຊັ້ນເດ. ອ້າຍຖາວອນ. ແມ່ນ. ຊື່ກໍງາມ ນາມກໍຮ້ອງໄດ້ເນາະ. ແມ່ນອ້າຍໄປມາຈັ່ງໃດດຽວນີ້? ກໍວ່າຊິມາຫຼິ້ນແຊລົມສາວນີ້ລະ ມາເຫັນເຈົ້າຜູ້ຈົບບໍ່ງາມ ກໍເລີຍຕື່ນຕາຕ້ອງໃຈ ກໍເລີຍຢາກຖາມຄວາມໃນໃຈວ່າເຈົ້ານັ້ນບໍ່ທັນມີຊູ້ມີແຟນ ແຕ່ບໍ່ທັນຊັ້ນບ້ານຊ່ອງຂອງອ້າຍ ມີແຕ່ຜູ້ຊ້ອນລອນຊາຍຊັ້ນເດ. ຊັ້ນຕິອ້າຍ? ແມ່ນ. ໝາຍຄວາມວ່າອ້າຍເວົ້າມາເບິດທຸກສິ່ງທຸກຢ່າງນີ້ ອ້າຍຮັບຮອງເອົາໄກ່ອຳພອນຕິວ່າຮັກວ່າມັກໄກ່ອຳພອນນັ້ນ? ແມ່ນ. ແຕ່ວ່າອ້າຍຢາກພາເຈົ້ານັ້ນກັບເມືອເມືອບ້ານເມືອຊ່ອງ ໄປຫຼິ້ນໄປທ່ຽວໄປຢາມ ໄປຫາພໍ່ຂອງອ້າຍ ບາງເທື່ອເພິ່ນພໍອົກພໍໃຈຊັ້ນເດ. ເຈົ້າຊິວ່າແນວໃດ? ແຕ່ວ່າໄກ່ອຳພອນຖາມໄດ້ ອ້າຍບໍ່ຕີຕິວ່າໄກ່ອຳພອນນັ້ນເປັນຄອບຄົວທຸກໆຍາກໆນະ? ໄກ່ອຳພອນເອີຍ ສຳລັບຕົວອ້າຍນີ້ ທຸກຍາກປາກໝອງອ້າຍກໍບໍ່ຕີ ຂໍພຽງແຕ່ວ່າເຈົ້ານັ້ນຈິງໃຈ ບໍ່ມັກບໍ່ຮັກຊັ້ນເດ. ຄັນອ້າຍເວົ້າຈັ່ງຊັ້ນແລ້ວ ອຳພອນເອງກໍບໍ່ວ່າແນວໃດດອກ ຂໍພຽງແຕ່ວ່າອ້າຍບໍ່ຕີວ່າອຳພອນເປັນຄົນທຸກໆຍາກໆ ຈັ່ງໃດກໍຕາມຊ່າງອ້າຍເນາະ. ຖ້າວ່າຕົກລົງປົງໃຈກັນແລ້ວ ອຳພອນເອງກໍຊິກັບເມືອບ້ານນຳອ້າຍ ໄປຫາພໍ່ຂອງອ້າຍເນາະ. ແມ່ນ ໄປຫຼິ້ນໄປຢາມເຮືອນຊານບ້ານຊ່ອງຂອງອ້າຍເນາະ. ໂດຍ. ເອົາໄວ້ກ່ອນ ໄປເຮັດຢູ່ເຮືອນພຸ້ນລະ. ງາມແທ້ເດ້ນາງນ້ອງ ແກ້ມແດງແດງ ອ້າຍລາບລາບ ສາວແມ່ຮ້າງລູກສາມ ສັ່ງມາງາມກະດອກ ຢາກຂໍເຂົ້າຮ່ວມວິວາ ແນວວ່າທາງນ້ອງລາ ເອົາຜົວແຕ່ດອກເຍົາໄວ ບັດກໍປານີກັນ ສັ່ງມາງາມແທ້ເດ້ນ້ອງ. ອ້າຍມີໝາຍປອງສາ ສາວລູກສາມມາເປັນຄູ່ ຂໍດູແລລູກນ້ອຍສາມຄົນນັ້ນ ໄດ້ຮ່ຳຮຽນ ນໍນາງ ນໍ. ຂໍຝາກໃຫ້ຕາມຄຳຂໍເດີ ຢູ່ຫຼັງເວທີ. ນີ້ຟັງກ່ອນພີ່ນ້ອງເອີຍ ລະມື້ນີ້ຄິດຄ້ອຍ ຄ້ອຍລະຄ້ອຍ ຄ້ອຍເປັນລອຍໆ ຢູ່ໃນໃຈນີ້ແລ້ວ. ໂອ້ຍ ຈັກມັນເປັນຄະແນວໃດ ສະເໝັນຕາເອົາເຫຼືອຫາຍ ລະຜູ້ຟັງເອີຍ ເຊົາທາງຂວາມາທາງຊ້າຍ ຊິມີລາຍອີ່ຫຍັງນໍ ບໍ່ເຄີຍເຫັນກະຊ່າງພໍ ທັງເອົາທັງກະໃຈ ລະທາງລູກຊາຍກະບໍ່ໄດ້ ຊິຄົມອວຍຄ້າງຄືນກັບນີ້ແລ້ວ. ໂອ້ຍ ຈົນຕາເວັນຊິລົງລັບ ຄຳແສງບໍ່ຄືນບ້ານ ລະຜູ້ຟັງເອີຍ ນັ່ງດົນນານລໍຄອຍເຈົ້າ ສອງຫູຕາບໍ່ຄຸ້ມຕາເອົາ ລະຄຳເອີຍຄຳ ໄປໃສນໍຄຳບ່າວທາງ ຄັນປານນີ້ ບໍ່ເຕົ້າມາ ໜ້ານວນນວນ ໂອ້ຍ ໂອ້ຍນ້ອງ ໂອ້ຍນາ ໂອ້ຍ ນາ ນັບຕັ້ງແຕ່ຖາວອນ ແລະ ສົມພອນ ພ້ອມດ້ວຍບັກໜາ ວ່າຊິພາກັນໄປຫາຫຼິ້ນແສຫຼິ້ນສາວ ປານຕາເວັນກໍຊິຄ່ອຍຄ່ຳລົງແລງແລ້ວ ລູກຊາຍທັງສອງກໍຈະພາກັນໄປຈັ່ງໃດມາຈັ່ງໃດປານນີ້ ບັກໜາພາກຫຼັງ ເຫຼວບາດນັ້ນ ເຫຼວບາດນີ້ ຈະເຫຼວພໍ່ ຈະເຫຼວແມ່ ມັນອີຫຍັງນີ້ແລ້ວ. ມາແລ້ວບໍ່ນີ້ຫາ? ໄປມາແລ້ວ ຂ້ອຍຮ້ອງມາເຖິງໄກແລ້ວ ແມ່ນສຽງຂ້ອຍນີ້ແຫຼ້ວ. ເອົາ ໄອ້ຫາ ພວກຈົມຫາຢູ່ ຄືບໍ່ຖາມຜູ້ແສຜູ້ສາວເຈົ້າແດ່ລະ? ໂອ້ຍ ຍ່າງຊ້າກໍຄ່ອຍຍ່າງມາ ແຕ່ວ່າກູຍ່າງກ່ອນ ກູກໍຮອດກ່ອນ ແຕ່ວ່າເຮືອນເຈົ້າຂອງເນາະ. ໄປ ຈ້ອຍ ໄປ ໄປຫາລາວໄປແລ້ວ. ຮອດມາ ຮອດແລ້ວ ຮອດແລ້ວ ຈ້ອຍ. ມາ ຄ່ອຍໆເວົ້າ ຄ່ອຍໆຈາ. ເອີຍ ຮະ? ຢູ່ໃສປູ່ກັບຍ່າເຮີ້ຍ? ປູ່ອັນນັ້ນຍ່າຕາຍແລ້ວ ຍັງ ຍ່າຕາຍແລ້ວ ຍັງແຕ່ພໍ່. ເອົາ ພໍ່ມຶງຄືບໍ່ຕາຍ? ໂອ້ຍ ໄອ້ຈ້ອຍ ມຶງຄ່ອຍເວົ້າຄ່ອຍຈາ ພໍ່ ຈັ່ງໃດລາວໄປນີ້ ອີ່ພໍ່ນີ້ຄົນຕັບດຽວ ຕັບດຽວ ເພາະວ່າພໍ່ລາວນີ້ຄົນຫາດຽວ ຢ່າວ່າຫຳດຽວ ລາວຫຳດຽວ ຫຳໜຶ່ງ ຫຳໜຶ່ງ ດຽວນີ້ ຫຳໂກເອົາໄປກິນ. ຖາວອນກໍໄປຫາ ໄດ້ມີຜູ້ສາວມານຳຊະນີ້ພໍ່. ຮະ? ສະບາຍ ເອີ ສະບາຍດີ ສະບາຍດີປູ່. ອັນນີ້ຄືຜູ້ສາວຫາຊະນີ້. ໃຜນີ້? ເມຍກໍຫາ. ໂອ້ ນີ້ບໍ່ເມຍຫາ? ເມຍຂ້ອຍ. ເອີ ມັນຄືງາມແຮງແທ້. ຄົນ ບໍ່ມີແລ້ວໃນໂລກ ເບິ່ງໄຊແລ້ວນີ້ ຄົນບ້ານເບິ່ງໄຊແລ້ວ ເດ້ ເອີ ເຮືອນຂ້າງວັດບໍ່? ໂອ້ ໂຕນີ້ແຫຼະ ງາມກວ່າໝູ່ເບິດ ເບິ່ງໄຊນີ້ລາວ ຢູ່ຂ້າງທາງ. ໂອ້ຍເນາະ ມາທີຫຼັງ ພໍ່ກໍຢູ່ຫຼັງກະສີເດີ ກຸມເຮັດເອົາເດີ. ບໍ່ມີຍ່າ ຍ່າຫັ້ນຕາຍ ແຕ່ວ່າປູ່ວ່າຊິຕາຍປີນີ້ແຫຼະ. ອີຫ່າຄັກເອີຍ ຮະ? ມຶງຈະໄປສາບແຊ່ງພໍ່ກູຈະທັນເອງ. ບໍ່ແມ່ນ ເຂົາເວົ້າຄວາມຈິງ ຢູ່ໄປເຮັດສັງ ຢູ່ໄປກໍໜັກແຜ່ນດິນເຂົາເດີ. ໂອ້ຍ ເອີຈ້ອຍ ເອົາໄປທີຫຼັງ ພໍ່ ໄປຂໍບຸນຂໍນຳ ຜູ້ສາວມານຳຄືກັນເດ້. ເວົ້າເລື່ອງເຮືອນຊານບ້ານກ່ອນ ບຸນນຳຊິໃຫ້ພໍ່ໂລດ ໃຫ້ເປັນສະໃພ້ ສົມພອນບໍ່ໄດ້. ຈ້ອຍ ໃຫ້ອຳພອນເຂົ້າມາໄດ້ນີ້ຕິລະ. ອ້າຍຫາກັບອ້າຍຖາວອນ ເພິ່ນມີຜູ້ສາວມານຳເດ້ພໍ່. ຂໍຖາມແດ່ ຂ້ອຍເປັນລູກໃພ້ກໍຍິນດີຢູ່ຕິພໍ່? ເອີ ຍິນດີ ຍິນດີຢູ່. ເອີ ກໍຍິນດີ ຈະເລີກບຸນນຳຊິໃຫ້ໄປເລີຍເນາະ. ໂອ້ ຈ້ອຍ ໂອ້ຍ ເລື່ອງກູເວົ້າຖືກໃຈແລ້ວເວີຍ. ຊັ້ນມາສ້າງໄປຖາມແນວນັ້ນລະຈ້ອຍ. ເອົາ ເປັນລູກສະໃພ້ຄືບໍ່ມີແມ່ຍິງ ກໍແມ່ນໜ້າທີ່ເຮົາເພິ່ນແທ້ແລ້ວ. ແມ່ນບໍ່ມຶງຈ້ອຍ? ເອີ ບໍ່ ສະແດງວ່າມາເປັນລູກສະໃພ້ນີ້ຊິຫວັງກອບໂກຍມູນມັງວ່າຕິ? ບໍ່ແມ່ນ ລ້ຽງດູມັນຕ້ອງແນວນັ້ນ. ຈ້ອຍ ແນວນີ້ເດີ. ແນວໃດເຮີ້ຍ? ຄັນເຮົາຢາກໄດ້ມູນໄດ້ມັງນີ້ ມຶງຊື້ຢາຄໍດີດອນມາກິນ. ບໍ່ ເອີ ຊື້ຢາຄໍດີດອນມາໃຫ້ກິນ ແລ້ວກໍໃຫ້ພໍ່ກູກິນ ພໍ່ກູຕາຍເຮົາກໍໄດ້ເບິດ. ບໍ່ ໂອ້ ກູຊິບອກມຶງ. ນີ້ ຊະມາເວົ້າຈັ່ງຊັ້ນເລີຍຫາ? ຈະແມ່ນສົມກັນເນາະ ຜົວເມຍ. ໂອ້ຍ ສ້າງຂຶ້ນມານີ້ ອໍ ກະຢ່າລະກໍ ລະຊິຖືສາພາກັບລາວເຖາະ ໄອ້ຫາເດີ. ໂອ້ຍ ບໍ່ຖືສາພາກັບມັນດອກ. ອັນນີ້ຄືໄກ່ອຳພອນ ພໍ່ເປັນຜູ້ສາວຂອງລູກຊະນີ້ ພໍ່ຊິຄິດວ່າແນວໃດ? ສະບາຍດີພໍ່. ເອີ ຄວາມສຸກຊີວິດເຈົ້າລູກຫຼານ. ດຽວພໍ່ຊິຖາມເຂົາວ່າມາຈາກບ້ານໃດເມືອງໃດ ຊື່ສຽງລຽງນາມວ່າຈັ່ງໃດ? ເອີ ມາຈາກບ້ານໃດ ບຶງຂາມ ຫຼື ບຶງໄຊ ຫຼື ຫຳນ້ອຍ ຫຼື ຫຳໃຫຍ່ ກໍວ່າໄປ. ສະແດງວ່າ ຫຼືວ່າ ເຈົ້າໄດ້ຮັກໄດ້ມັກກັບລູກຊາຍຂອງພໍ່. ແມ່ນແລ້ວພໍ່. ແລະເຂົາຢູ່ບ້ານໃດເມືອງໃດດຽວນີ້? ເປັນລູກເຕົ້າເຫຼົ່າໃຜ? ມາແຕ່ໃສ? ມາແຕ່ບ້ານແມດບໍ່? ບໍ່ ເຂົາຢູ່ບ້ານນາກະເດົາເດ້. ໂອ້ ນາກະເດົາບໍ? ຂ້າງໆກັບບ້ານແມດ ຂ້າງໆ ກັນຫຼາຍຫາ. ແມ່ນແລ້ວຫາ. ຮະ? ເອົາ ເວົ້າເບິ່ງ ເວົ້າເບິ່ງທິດາ. ເປັນລູກຂອງຜູ້ໃດເກາະ? ຄືວ່າແມ່ສີບໍ່? ແມ່ຂອງເຈົ້າ. ແມ່ນແລ້ວອ້າຍ. ອຳພອນນັ້ນມາຈາກບ້ານນາກະເດົາ ເປັນຄົນທຸກໆຍາກໆ ຫາເຊົ້າກິນຄ່ຳສຳລັບແມ່ພອນ. ອໍ ເຂົານັ້ນມາແຕ່ບ້ານນາກະເດົາ. ພວກຂ້ອຍມາຂາຍຜັກ ພໍດີພໍ້ກັນ. ແມ່ນບໍ່ຈ້ອຍ? ເປັນລູກຂອງແມ່ຍາຍສີບໍ່? ຮູ້ຈັກ ບໍ່ໄດ້ເຫັນກັນເລີຍ. ໂອ້ ລູກແມ່ຍາຍສີບ້ານນາກະເດົາ. ໂດຍພໍ່. ພໍຊິພໍຮູ້ຢູ່ດອກ ແຕ່ວ່າແມ່ຍາຍສີນະເປັນຄົນທຸກຄົນຍາກເດ້ລູກຫຼານ. ຍາຍສາຫຼືຍາຍສີ ຄືກັນເນາະ. ຍາຍສີກັບຍາຍສາກໍຕ່າງ ກໍອັນດຽວກັນຫັ້ນແຫຼະ. ບໍ່ແມ່ນເອື້ອຍນ້ອງແລ້ວບໍ? ສົງໄສລາວຊິປ່ຽນຊື່ຄັນຊັ້ນ ລາວທຸກລາວຍາກ ລາວກໍປ່ຽນຊື່ເປັນຍາຍສາບາດນີ້. ແມ່ນບໍ່ພໍ່? ພໍ່ ທຸກຍາກປາກໝອງ ແຕ່ວ່າເຂົາເປັນຄົນນິໄສດີເດ້ພໍ່ ມາແຕ່ບ້ານນອກຂອງນາກະໄດ. ເຊົາໆ ຖາວອນ ພໍ່ເຄີຍບອກລູກແລ້ວແມ່ນບໍ່? ຊິເອົາສະໃພ້ມາຢູ່ໃນເຮືອນຫຼັງນີ້ ຕ້ອງຫາຄົນທີ່ມີຖານະໃຫ້ເໝາະສົມກັບລູກ. ແຕ່ເປັນຫຍັງລູກຈັ່ງມາເອົາຄົນ ລູກຍາຍສາຄົນທີ່ທຸກຂີ້ຍາກຈັ່ງຊີ້ຫະ? ຄືເວົ້າຈັ່ງຊີ້ ຄົນທຸກກໍຄົນຄືກັນ ບໍ່ໄດ້ແມ່ນໝາເດ້. ຄົນຄືກັນກໍຊ່າງ. ໃຈເຢັນໆ. ແຕ່ວ່າມັນບໍ່ສົມກັບກູ ມຶງຊິເຮັດຫຍັງດຽວນີ້ຫະ? ຮະ? ເຈົ້າວ່າມັນບໍ່ສົມກັບເຈົ້າ. ສົມພໍເມຍເຈົ້າຕາຍ. ເຮີ້ຍ ມັນບໍ່ກ່ຽວກັນດອກ ເມຍເຈົ້າຊິຕາຍ. ແມ່ນບໍ່ ອີພໍ່ ວ່າເຂົາຊິມັກກັນນະ ເຂົາໄດ້ເຮັດກັນນະ ເຂົາກໍມັກກັນຕົວະເນາະ. ໂອ້ຍ ບັກຫານີ້ກໍໄດ້ເນາະ. ແມ່ນ ເປັນຍ້ອນມຶງນີ້ແຫຼະ. ບໍ່ເປັນຫຍັງ ຂ້ອຍກໍໄດ້ ເຂົາກໍພາເຮັດກ່ອນ ມັນຈັ່ງເຮັດນຳຫຼັງຂ້ອຍ. ໄກ່ອຳພອນ ອ້າຍຂໍໃຈເຢັນໆເດີ ໄກ່ອຳພອນເດີ ອ້າຍຊິເວົ້າກັບພໍ່. ພໍ່ ເຂົານັ້ນທຸກຍາກອົດຢາກກະຢາມາແຕ່ບ້ານນອກຂອງນາ ແຕ່ວ່າເງິນຄຳກຳແກ້ວຂອງເຮົາກໍມີເດ້ພໍ່. ຢູ່ເຮືອນຊານບ້ານຊ່ອງຂອງເຮົາກໍມີຜູ້ຍ່າຜູ້ລຸງເປັນເຈົ້າເປັນປາ ເອົາເຂົາມາເປັນໃຫ້ເຮົາເນາະພໍ່ເນາະ. ນີ້ກໍຊ່າງຖາວອນ ພໍ່ເຄີຍບອກເຈົ້າແລ້ວ. ຮະ? ເຂົາມາຈາກບ້ານຫຍັງ? ບ້ານນາກະເດົາແມ່ນບໍ່? ບ້ານນາກະເດົາ. ພາເຂົາກັບບ້ານເກົ່າເມືອງຫຼັງເຂົາຊະ. ເຈົ້າຢ່າເວົ້າ ເຈົ້າ ພໍ່ບໍ່ຕ້ອງການສະໃພ້ຄົນນີ້ ເຂົ້າໃຈບໍ່? ແຕ່ວ່າຖາວອນເດ້ ມັກໄດ້ຮັກກັບເຂົາອີ່ຫຼີເດ້ພໍ່. ຮັກກໍປະໄດ້ ແຕ່ຜົວເມຍເຂົາກັນມາ 9 ປີ 10 ປີ ເຂົາຍັງປະຍັງຮັກກັນໄດ້. ຂ້ອຍຖາມເຈົ້າແດ່ອີພໍ່ ເຈົ້າຮ້າຍເປັນ ຂ້ອຍຖາມເຈົ້າແດ່ຈັກຄຳໜຶ່ງ. ຖາມມາ. ພໍ່ຊິຖາມຫຍັງດອກ ຄົນລ່ຳຄົນລວຍ ຄົນທຸກຄົນຍາກ ຜູ້ໃດກໍຂີ້ແຂບຄຳບໍ່ວ່າຄົນລວຍນີ້ຫວາ. ໂອ້ຍ ມັນບໍ່ແຂບຄຳດອກບັກຫາ. ກໍຫັ້ນແລ້ວ ຈັ່ງວ່າມັນທຸກ ມັນກໍບໍ່ແຂບຄຳຈັກຄົນ. ໂອ້ຍ ແຕ່ວ່າກູບໍ່ມັກ ມຶງຊິມີຫຍັງກັບກູດຽວນີ້ຫະ? ບໍ່ມີຫຍັງດອກ ສຸດເຈົ້າ ໄປເອົາ ເອົາບໍ່ສຸດເຈົ້າ. ເຈົ້າບໍ່ມັກມັນບໍ່? ເຈົ້າບໍ່ມັກກໍລູກເຈົ້າມັກ. ແມ່ນ. ຂ້ອຍບໍ່ໄດ້ມັກເຈົ້າເດ້ ຂ້ອຍມັກລູກເຈົ້າພຸ້ນ. ຖາວອນມັກເຂົາດີ. ມັນກໍແມ່ນຢູ່ ລູກກູມັກ ລູກກູມັກຄືກັບກູມັກຄືກັນ. ມັກເຈົ້າບໍ່ໄດ້ນອນນຳເຈົ້າ. ວ່າກູເປັນເມຍກູຊິຕາຍ ກູຊິຕາຍ ກູກໍເປັນ. ໂອ້ຍ ໃຫ້ອຳພອນກັບອ້າຍຖາວອນເອົາກັນເຖາະພໍ່. ຫາເງິນໄປພຸ້ນຫາ. ອຳພອນມັກກັນກັບອ້າຍຖາວອນອີ່ຫຼີເດ້. ແລ້ວກໍ ສົງສານອຳພອນ. ຜົວເມຍຕ້ອງກິນນຳກັນ. ແມ່ນ ຖາວອນໄດ້ມັກໄດ້ຮັກກັບເຂົາອີ່ຫຼີເສ ຖາວອນໄປສົ່ງຢູ່ໃສ? ກໍໄປສົ່ງຢູ່ບ້ານນາກະເດົາ ທີ່ຖາວອນພາເຂົາມານັ້ນເດ້. ໂອ້ຍ ພໍ່ໄດ້ຟັງເອີເນາະ ພໍ່ເວົ້າ. ພໍ່ມຶງງາມຢູ່ຫັ້ນນະ ໜ້າງາມຢູ່ໃຈໝາເນາະ ພໍ່ມຶງເນາະ. ພໍ່ຄຳເອີຍ ພໍ່ຄືເວົ້າເນາະຈັ່ງຊັ້ນ. ຟັງເອີ ຖາວອນກ່ອນເນາະ ເປັນຫຍັງເອີ. ໂອ້ຍ ລູກນີ້ເນາະ ພໍກັນກັບໄຟເຜົາ ລູກນັ່ງນອນບໍ່ມີໃດ. ຖາວອນເປັນຫຍັງບໍ່ຟັງຄວາມພໍ່? ພໍ່ກໍລຸກຂຶ້ນໄປ ພໍ່ບອກວ່າຈັ່ງໃດຫະ? ລະຈິດອາໄລແຕ່ນຳນ້ອງ ໄກ່ອຳພອນບໍ່ເຄີຍຊື່ນ. ຄັນບໍ່ໃຫ້ຖາວອນເອົາ ຖາວອນຊິເຮັດຈັ່ງໃດພໍ່? ພໍ່ຊິຫາຜູ້ສາວບ້ານບຶງໄຊງາມໆໃຫ້ ເຮົາບໍ່ຕ້ອງເປັນຫ່ວງເລື່ອງນີ້. ຜູ້ເຈົ້າງາມຖາວອນກໍບໍ່ມັກ ຖາວອນມັກແຕ່ຜູ້ພໍ່. ໂອ້ຍ ຮູ້ບໍ່ນໍ ຢ້ານຫຼາຍເດ້ ຢ້ານກາງຄືນໄດ້ແຕ່ໃຫ້ອາໄລນ້ອງຢູ່ບໍ່ເຊົາ. ເຮັດຈັ່ງໃດອ້າຍຖາວອນ? ສຸດເບິ່ງເດີ ຄັນມຶງຊິເຈີພໍ່ ອ້າຍຈະໄຫ້ ຖາວອນສາຍ ບໍ່ໃຫ້ແຕ່ງ ບໍ່ໃຫ້ແຕ່ງ ຈັກຊິກຣີດເຂົາຫຍັງ ເປັນຫຍັງແຕກກັນກັບພໍ່ກັນເລີຍ ຄົນທີ່ລູກມັກກໍຄືແຕ່ພໍ່ ຫົວເດັດຂາດ ຈັ່ງໃດກໍພໍ່ກໍບໍ່ໃຫ້ເອົາຜູ້ຍິງຄົນນີ້ມາເປັນລູກສະໃພ້ເປັນເດັດຂາດ. ໂອ້ຍ ພໍ່ຄຳເອີຍ ຄົນທີ່ລູກນັ້ນມັກແຮງ ພໍ່ມາຄອຍນໍກີດກັນ ສັງເອີເຂົານັ້ນ ວ່າທຸກຈົນ ໂອ້ຍເດ້ນ້ອງ ໂອ້ຍ ນີ້ນ້ອງ ໃຫ້ເຂົາເອົາກັນສາຍພໍເຂົາເຊີນກັນແດ່ ໂອ້ ເຊີນກະຊ່າງ ພໍ່ຊິເອົາຜູ້ໃດມາໃຫ້ຖາວອນກໍບໍ່ມັກບໍ່ ຖາວອນຮັກເຂົາຄົນດຽວບໍ່ ຮັກແຕ່ໄກ່ອຳພອນຊັ້ນເດພໍ່. ຈັ່ງໃດຈັ່ງໃດກໍຖາວອນຢືນຢັນຊິເອົາຜູ້ຍິງຄົນນີ້ເປັນເມຍໃຫ້ໄດ້ແມ່ນບໍ່? ແມ່ນ ພໍ່ ສົງສານອຳພອນກັບອ້າຍເຂົາພໍ່ ແລ້ວແຕ່ມຶງເດີຖາວອນເດີ ຖາວອນ ຄັນມຶງຊິເຊີງພໍ່ມຶງກໍ ຟັງພໍ່ ຈັ່ງໃດພໍ່ ຈັ່ງໃດກໍເອົາບໍ່ໄດ້ ເອົາບໍ່ໄດ້ເດັດຂາດ. ໂອ້ຍ ນອກຈາກອີ່ແມ່ລະໄມ້ໃຈເຈັບ ຂອບຄຸນ ພວກກະລ້ຽງຖາວອນມາຈົນໃຫຍ່ຈົນສູງ ແຕ່ວ່າຖາວອນຢາກໄດ້ລູກໄດ້ເມຍ ເປັນຫຍັງອີ່ພໍ່ຈະກຽດຈະກັນແບບນີ້ພໍ່? ໄດ້ເມຍພໍ່ກໍບອກແລ້ວເດ້ ໃຫ້ຫາເອົາຄົນທີ່ມີຖານະສົມກັນ ບໍ່ໃຫ້ເອົາຄົນຈັ່ງຊີ້. ອຳພອນ ເຂົາມັກກັນກໍຈັກຊິກີດກັນ ຫາຊິແຕກອີ່ສັງຕໍ່ພໍ່ນີ້ກໍດີ ແຕ່ກີ້ນີ້ເພິ່ນກໍຍັງມັກກັບເມຍເພິ່ນ. ອ້າຍຂໍໂທດເດີ ໂດຍ ຂ້ອຍເວົ້າຊື່ໆ ຂ້ອຍບໍ່ຄິດເສຍ. ອຳພອນນາ ຟັງພໍ່ເວົ້າ ນ້ຳຕາຫຼັ່ງ ໂອ້ຍ ດິນໄຫຼແລ້ວ ກູບໍ່ສົນໃຈ ໃຜຢາກເອົາກໍເອົາ ກິນເບຍຢ່າງດຽວເລີຍກູ. ທຸກຍາກປາກໝອງ ພໍ່ກໍເປັນຄົນຄືກັນກັບເຮົານີ້ເນາະ. ແມ່ນຂອງເມືອງ. ໂອ້ຍ ນາທ່ານເອີຍ. ເຫດຜົນຊິເປັນຈັ່ງໃດ? ເມື່ອອ້າຍເອີຍ ສອງເມຍເຮົາດີ ໂຊກດີເດີ ຊິໄກແລ້ວບໍ່ຕາມາ ໂອ້ຍ ເດີພີ່ເດີ ພີ່ເດີ. ອຳພອນຊິເປັນຈັ່ງໃດ? ໄປລາກັບເພື່ອນໄປ ເຮົາລູກຄົນທຸກກະຢ່າ ຢ່າຊິມາຢຽບຍາມກັນ ບໍ່ໄດ້ຜົວກະບໍ່ຕາຍດອກ. ໄປ ໃຫ້ເຈົ້າເອົາສາວກັບພໍ່ເຈົ້າຫັ້ນ. ມຶງໄປໂລດ ບໍ່ຕ້ອງມາເວົ້າ ຊິເອົາໄດ້ຈັ່ງໃດ? ຜູ້ຊາຍກັບຜູ້ຊາຍ ຜູ້ຊາຍກະຢ່າ ເອົາແມ່ຍິງເອົາຜູ້ໃດກະບໍ່ຖືກຜົວໃກ້ພໍ່ເຈົ້າ ພໍ່ແມ່ກະຕາຍ ພໍ່ກະຕາຍ. ອຳພອນບໍ່ໄປບໍ່ໄດ້ ອຳພອນບໍ່ເມືອ ອຳພອນ. ໄປລະ ໃຫ້ອ້າຍຟັງຄຳຂອງພໍ່ອ້າຍ ອຳພອນເປັນຄົນທຸກຍາກລຳບາກ ອຳພອນບໍ່ຊອບກັບອ້າຍດອກນະ ອຳພອນຂໍ ໄປ ພານ້ອງມຶງເມືອບ້ານເກົ່າມຶງລະ. ໂອ້ຍ ບໍ່ເມືອບ້ານ ໄປວ່າໃສ ມີແຕ່ພວກໜ້າໝາເບິດ. ອຳພອນ ໄປໂລດ. ບໍ່ໄປດອກ. ຢ່າມາ. ຢ່າໄປ ຢ່າໄປ ມຶງເບິ່ງໜ້າພໍ່ມັນຄືໜ້າເສຍໄອ້ນີ້ ມຶງເຊື່ອກູ ມຶງຖາມ ອ້າຍດາວວົງ ເອົາລູກມຶງໄວ້ ຢ່າມາ ຢ່າມາ ຢ່າມາ. ໄປຕິ ໄປແລ້ວແຫຼະ ໄປຫຍັງ ຢູ່ຊື່ໆນີ້ແຫຼະ ມາຫາຫຍັງມາກິນຂີ້ບໍ່? ໂອ້ຍ ດຽວ ເອົາລະ ຖາວອນ ພໍ່ຊິຖາມເຈົ້າອີກເທື່ອ ເຈົ້າຕັດສິນໃຈໄດ້ແລ້ວແມ່ນບໍ່? ບອນ ກູປຶກສານຳມຶງແດ່ໜ້ອຍໜຶ່ງ ຄາວດຽວ ມານີ້ ມານີ້ ມຶງຊິເຊື່ອອ້າຍ ຫຼືຊິເຊື່ອອີ່ພໍ່ກະສຸດມຶງເດີ. ເຈົ້າຊິວ່າຈັ່ງໃດ? ດຽວນີ້ກູຊິເວົ້າຈັ່ງຊີ້ ກູວ່າເຮົານີ້ຕັດສິນໃຈໄປນຳຜູ້ສາວ ຄັນມຶງເຊີງອີ່ພໍ່ໄດ້ ໃຄຕິ ຄັນມຶງບໍ່ເຊີງຜູ້ສາວ. ເຈົ້າເວົ້າຈັ່ງຊີ້ ແລ້ວມັນຊິບໍ່ມີພໍ່. ມຶງຊິເວົ້າ ອ້າຍຖາວອນ ນ້ອງວ່າ ກູບໍ່ໄດ້ຢູ່ ອ້າຍຕັດໃຈຈາກຜູ້ຍິງຄົນນີ້ຊະ ຈັ່ງໃດພໍ່ເຮົາກໍບໍ່ມັກຢູ່ແລ້ວ. ສົມພອນ ພໍ່ ແມ່ນຄວາມຖາວອນວ່ານະ ຄົນທີ່ສົມ ຖາວອນມັກ ຖາວອນຮັກເຂົາເດ້. ຄັນມຶງຊິເຊື່ອກູກໍເຊື່ອ ຄັນມຶງບໍ່ເຊື່ອກໍສຸດ. ສະແດງວ່ານີ້ ເວົ້າຈັ່ງໃດກໍບໍ່ຢ່າ ວ່າຈັ່ງໃດກໍບໍ່ຟັງ. ຖາວອນມັກຜູ້ຍິງຄົນນີ້ອີ່ຫຼີບໍ່? ແມ່ນ. ສຳລັບພໍ່ຄົນນີ້ ຊິຖິ້ມພໍ່ໄວ້ຢູ່ຄົນດຽວຊັ້ນບໍ່? ພໍ່ ຈັ່ງໃດພໍ່ກໍເປັນພໍ່ບ້ານເກີດເກົ່າ ຖາວອນກໍບໍ່ແມ່ນລືມພໍ່ ແຕ່ວ່າຄວາມຮັກໃນຄັ້ງນີ້ ຖາວອນລືມເຂົາບໍ່ໄດ້ອີ່ຫຼີພໍ່. ຖາວອນມັກ ຖາວອນຮັກເຂົາ. ໄດ້ ຄັນຖາວອນບໍ່ຮັກພໍ່ ຖາວອນຮັກຜູ້ຍິງຄົນນີ້ ໄປເລີຍ ໄປເລີຍ ບໍ່ຕ້ອງເປັນຫ່ວງພໍ່ກໍໄດ້. ໄປ ໄປເລີຍ ບໍ່ຕ້ອງຫ່ວງ. ເປັນຫຍັງພໍ່ຈຶ່ງເວົ້າຈັ່ງຊີ້? ພໍ່ ພໍ່ຄິດເຫັນຕອນແມ່ເຮົາຊິຈາກໄປບໍ່? ໄປໂລດ ຄັນຖາວອນບໍ່ຮັກພໍ່ ອີ່ແມ່ຕາຍກໍຍ້ອນຈັ່ງຊີ້. ຜູ້ຍິງຄົນນີ້ກໍໄປຢູ່ນຳຜູ້ຍິງຄົນນີ້ໄປໂລດ ແຕ່ວ່າໄປໂລດ ໄປ ໄປ. ຄັນຖາວອນໄປນຳຜູ້ຍິງຄົນນັ້ນ ຖາວອນກໍຍັງຄິດນຳພໍ່ຄືເກົ່າ. ຖາວອນບໍ່ມີວັນລືມບໍ່ພໍ່. ຮັກບໍ່ຮັກພໍ່ບໍ່ສົນໃຈ ໃນເມື່ອຖາວອນເລືອກຜູ້ຍິງຄົນນັ້ນ ເຊີນໄປ ພໍ່ຊິເອົາສົມພອນຢູ່ນຳກໍໄດ້. ອ້າຍຖາວອນ ຖ້າອ້າຍໄປແລ້ວ ຜູ້ໃດຊິຢູ່ນຳພໍ່? ໂອ້ຍ ເຊື່ອກູໂລດນະ ເຊື່ອກູໂລດນະ ພາສາອີ່ພໍ່ຈະຊື່ແລ້ວ ບໍ່ໄດ້ຢູ່ນຳມຶງຮອດມື້ຕາຍດອກ ຈະນັ້ນກໍຕາຍ. ພໍ່ ຄັນຊັ້ນຖາວອນຕັດສິນໃຈແລ້ວ. ຄັນພໍ່ບໍ່ຢາກກັບຜູ້ຍິງຄົນນັ້ນ ຖາວອນກໍບໍ່ຢູ່ນຳອີ່ພໍ່ອີກຕໍ່ໄປແລ້ວ. ຖາວອນຊິໄປຫາ ໄປເດີ ພໍ່ເວົ້າຫຍອກຊື່ໆ ລູກຫຼານ. ຈັ່ງໃດກໍຢ່າ ເວົ້າຫຍອກກໍຢ່າ ຖາວອນບໍ່ຢູ່ ຖາວອນຊິໄປວິນ ຖາວອນຊິໄປ ເປັນເມຍຂອງຖາວອນ. ໄປ ໄປ ມຶງຈະມາຂວາງກູເຫລອ? ອີ່ພໍ່ ອີ່ພໍ່ ອີ່ພໍ່. ຫາຊິໄປດີບໍ່ນີ້? ພໍ່ ກ່ອນຂ້ອຍຊິໄປ ຂ້ອຍສັ່ງເຈົ້າແດ່. ສັ່ງວ່າ? ບໍ່ສັ່ງຫຍັງຫຼາຍດອກ ໃຫ້ຂ້ອຍຕາຍກ່ອນ ມຶງກໍຂັບເຈົ້າຫັ້ນແຫຼະ. ບັກຫ່າ ຂ້ອຍເວົ້າຊື່ໆ ຂ້ອຍບໍ່ເວົ້າຫຍັງດອກ ອີ່ພໍ່ຊິວ່າຊັ້ນວ່າຊີ້ເດີ. ບາດຂ້ອຍບໍ່ມີເງິນ ຂ້ອຍຊິມາຂໍເງິນນຳເຈົ້າ. ອີ່ພໍ່ ມຶງຂີ້ກູນີ້ ກູຊິໃຫ້. ເຈົ້າຄືວ່າຈັ່ງຊັ້ນໄດ້ພໍ່? ພໍ່ ອ້າຍຖາວອນກໍບໍ່ຢູ່ນຳ ແລ້ວເຮົາຊິເຮັດຈັ່ງໃດພໍ່? ບໍ່ຢູ່ກໍຊ່າງເຂົາລູກຫຼານ. ໃນເມື່ອຫ້າມເຂົາບໍ່ຢ່າ ວ່າເຂົາກໍບໍ່ຟັງ ເຂົາຮັກຜູ້ຍິງຄົນນີ້ກໍປ່ອຍເຂົາໄປ. ຈັກມື້ໜຶ່ງເຂົາຈະຕ້ອງໂງ່ມາຫາພໍ່ຄືເກົ່ານັ້ນລະ. ໂອ້ຍພໍ່ ຖ້າອ້າຍຖາວອນບໍ່ຢູ່ ຈັ່ງໃດສົມພອນກໍຢູ່ນຳພໍ່ເດີພໍ່ເດີ. ໄປລູກຫຼານ. ໂດຍພໍ່. ເຮົາເຂົ້າໄປຫາພັກຜ່ອນ ເມື່ອຍຫຼາຍແລ້ວມື້ນີ້. ເອົາລູກ. ຫຼາຍວັນກາຍເປັນເດືອນ ຫຼາຍເດືອນກາຍເປັນປີ ໄກ່ອຳພອນກໍໄດ້ຖືພາກັນທ້ອງ 7 ເດືອນ 8 ເດືອນພໍດີ. ຂະນະນີ້ໂຈຈະໄວ້ໄກ່ອຳພອນໄວ້ດີ ສາກໄໝຟັງຕອນບັດທ້າຍ ຊິກວ້າງກວ່າຫຼັງ. ບັດນີ້ຫັນມາກ່າວວັນເມືອງ ເສຍໃຫຍ່ເມືອງອຸບົນຊະແລ້ວ. ເຂົານີ້ເປັນຄົນລວຍ ຮັ່ງມີດີໄດ້. ສ່ວນວ່າເມຍເຂົານັ້ນ ແມ່ໄພວັນນັ້ນເປັນຊື່ ລູກສາວຄືຄຳພັນ 18 ປີ ພວກຫ່ວງເຂົາ ເຂົາຊິເວົ້າວ່າຈັ່ງໃດ. ບັດນີ້ໃຫ້ຜູ້ທ່ານມາພົບກັບເສຍເມືອງອຸບົນ ເຂົາຄົນນີ້ກໍຄືເສຍສົມສັກ. ເສຍສົມສັກ ສວມບົດບາດການສະແດງໂດຍ ອ້າຍໜຸ່ມໃຈຂົມ ສາຍລົມ ວັນນະສິນ ດອກຟ້າ ເພັດສາຍລົມ ບໍ່ໃຜເກີນ ພາຜູ້ຄິດຮອດມື້ຕາຍ ມັນມ່ວນຜູ້ຂ້າ. ແມ່ເອີຍ ຊ່ວຍຕົບມື ຢ່າບວກມົນ ເສຍສາຍລົມຕົກກັນນັ້ນ ນຳແຟນນາ ຈະປະລົມ ພີ່ນ້ອງເຮົາຫຼາຍອີ່ຫຼີເນາະມື້ນີ້ເນາະ ຂອບອົກຂອບໃຈຫຼາຍໆເດີ ເບິດທຸກຜູ້ທຸກຄົນ ລ່ຳລວຍ ລ່ຳລວຍ ຖືກຫວຍສາມໂຕ ຫ້າໂຕເດີແມ່ເດີ. ຕອນນີ້ຝາກໄປເຖິງແຟນໆ ທີ່ເຄີຍເປັນເລງໃຫ້ ຂໍໃຫ້ນາງຈົ່ງເຫັນໃຈສາຍລົມພີເດີນ້ອງເດີ ເດີພີ. ຝາກໄປເຖິງຄົນດີ ທີ່ສາຍລົມຍັງຈື່ໝັ້ນ ມັນໄປຮ້ອງໂອລຳ ແຂວງຈຳປາເດີ ແກ້ວກຳສະຫວັນໄມ ກໍໄປເຖິງເຂດເມືອງຄົງສະຫຼອນ ພີ່ຊາຍ ໂອ້ຍ ບໍ່ເຄີຍເຫັນ ໂອ້ຍ ມາເປັນກຳລັງໃຈ ໄຫຼເຂົ້າໄປທາງຫຼັງຮ້ານ ທັງມີຂອງມາຕ້ອນຝາກ ພາກພູມໃຈແສນຊາບຊຶ້ງ ແຟນເຊຍເຖິງເນາະ ຝ່າຍກົງ ພີ່ນ້ອງເອີຍ ຈື່ບໍ່ຫຼົງຍັງຈຳໄດ້ ເຂດເມືອງໄທເຄີຍໄປທ່ອງ ຫຼືເຂດເມືອງໂພນທອງ ທາງຝັ່ງແດນບ້ານເຂດພຸ້ນ ພະຄຸນທ່ານຈັກແມ່ນຫຼາຍ ວ່າແຕ່ໄປລຳໄສ ພີ່ນ້ອງນາງເອີຍຫຼາຍໆ ຍ້າຍໄປໃສມາໄດ້ສວມ ຄວາມພູມໃຈບໍ່ສາຍລົມແຟນສົ່ງມາ ໂອ້ຍ ບໍ່ເຄີຍແຫ້ງ ໄປລຳໄສບໍ່ເຄີຍແຫ້ງ ນັ່ງເຊຍກັນແຮງໆ ຈົນຟ້າແຈ້ງຢູ່ກັບທີ່ ບໍ່ລືມນ້ອງບໍ່ລືມພີ່ ສາວຄົນດີທັງຜູ້ເຖົ້າຍັງຈຳໄດ້ຕໍ່ໄປ ສີພັນດອນທາງເຂດໃຕ້ ພຸ່ງມາໃສ່ທາງດອນຮີ ດອນສາງໄພມີຄົນດີ ພີ່ບໍ່ລືມ ໂອ້ຍ ແຕ່ຄາວນັ້ນ ເຂດທີ່ນານາກະສັງ ຫຼືເມືອງໂຂງຄາວນັ້ນ ຍາມມີງານອຸ້ມສາດເສື້ອ ບໍ່ແຈ້ງຮຸ່ງບໍ່ຄືເມືອ ຮອດມື້ເຊົ້າຍາມລ້າງໜ້າ ຈັ່ງມາເອີ້ນດອກສັນກັນ ຈາກຫຼາຍວັນບໍ່ລືມເດືອນ ຈາກຫຼາຍເດືອນຍັງຈຳໄດ້ ທັງຫົວອົກດວງໃຈ ຈົ່ງເຊຍໃຫ້ຢ່າໃຈເຮີທີ ສາວຂ້າງຮ້ານຢ່າໃຈຂົມ ພີ່ສາຍລົມຍັງຈື່ໄດ້ ຊິຂໍໃສ່ ແມ່ນຊ່ວງບຸນ ບຸນເຮົາມີເດີ ໂອ້ຍ ນັ້ນລະນາ ນັ້ນລະນາ ນັ້ນລະນາ. 10 ນິ້ວຍໍພີ່ນ້ອງທາງເບື້ອງຝ່າຍຜູ້ມາຟັງຊະແລ້ວ ສຽງບໍ່ດັງເຖິງຫູ ຂໍເອັນດູແດ່ເດີເຈົ້າ ເພາະວ່າພວມເຕົ້າບໍ່ທັນວາງໄດ້ຫຼາຍສາ. ດອກຟ້າເພັດສາຍລົມ ລ້ວນແຕ່ລູກຊາວນາ ບາງທີ່ຂັດແລະຂ້ອງ ທີ່ຄົນເກົ່າບໍ່ຖ້ວມທັນຜູ້ຟັງເອີຍ. ມື້ນີ້ສາຍລົມວັນນະສິນ ສວມບົດບາດການສະແດງເປັນເສດຖີສົມສັກ ເມຍຂອງເສຍສົມສັກກໍຄືແມ່ໄພວັນ ລູກຊາຍກໍຄືຄຳປັນ. ມື້ນີ້ຂາດຄົນການຄົນງານ ວ່າຊິໄປລັດເບິ່ງຄິວລົດທາງເມືອງອຸບົນ ບັດຫາມີຄົນພະມ້າ ຫຼືຊິເປັນຄົນລາວຂຶ້ນມາເຮັດການເຮັດງານບໍ່ໄດ້. ມື້ນີ້ເວົ້າແລ້ວກໍຊິໄປປຶກສາຫາລືກັບລູກກັບເມຍສາກ່ອນ. ເອົາ ຈັດໃຫ້ມັກເມຍເຂົາເດີ. ເອີ ເພິ່ນຂໍມາແຕ່ຫົວຄ່ຳພຸ້ນ. ເອົາ ຜູ້ໃດມັກເມຍເຂົາເດີ. ເລົ່າພໍ່ຕາຍບໍ່ອາຍເວົ້າ ແນວຫຼົງມັກເມຍເຂົາ ມັນທຸກເອົາເຮັດໃຫ້ເປັນ ຫຼານເອີຍ ຜົວເຈົ້າມີພີ່ບໍ່ເວົ້າ ຊິຂໍເຂົ້າເປັນປະນາມ ໂອ້ຍ ຄົນງາມເດີ ອອກເດີ ນ້ອງນາງເດີ. ເອົາ ມ່ວນນຳກັນບາດນີ້. ຄືຫົວໜ້າຜູ້ນຳທີມງານ ມາເບິ່ງບົດບາດການສະແດງທາງໜ້າເວທີ ພີ່ນ້ອງເອີຍເນາະ. ການຟ້ອນລີລາບໍ່ມີໃຜຄື ແລະກໍບໍ່ຄືໃຜ. ອາຈານສາຍລົມ ມະນະສິນ. ສາຍາໄອ້ໜຸ່ມໃຈຂົມ ສາຍລົມ ມະນະສິນ ມອບໃຫ້ພີ່ນ້ອງ.